ບິດມື້ເບິດເວັນໄປຕິດສາວຢູ່ຊິໄດ. ໂຕ ສະບາຍດີ ສະບາຍດີ. ໃສຄົນໃດ? ຮະ? ຄົນໃດ? ຄົນນີ້ບໍ່? ມານີ້ ນ້ອງຫຍັງກໍເຈົ້ານະ? ຕານ. ນ້ອງຕານ. ໂດຍ. ເປັນຫຍັງກັນ? ບໍ່ໄດ້ເປັນ ຫຍັງ. ເປັນອ້າຍເປັນນ້ອງເນາະ ກະເປັນອ້າຍເປັນນ້ອງແລ້ວ ຊິວ່າເປັນຫຍັງຊັ້ນເນາະ. ອໍ ໄດ້ສົ້ງໃໝ່. ເທົ່າໃດນີ້? 230,000. ໃໝ່ເລີຍ ໃໝ່ຂອງປີເລີຍ. ສະບາຍດີ. ກິນເບິ່ງ ກິນໄປ ກິນໄປ ຄຸຍໄປ ພີ່ນ້ອງເອີຍ. ນ້ອງອຸ້ຍເອີຍເນາະ ງາມບໍ່? ມາຢູ່ນຳຂ້ານ້ອງແຕມານີ້ ໄດ້ຄຸຍນຳພໍ່ຈັກເທື່ອແລ້ວນ້ອງ? ບໍ່. ໂອ້ ຍັງບໍ່ໄດ້ຄຸຍກັບພໍ່ຈັກດີເລີຍບໍ່ນີ້? ໂອ້ ເອົາເນາະ ບໍ່ໄດ້ເຫັນພໍ່ກໍແຕ່ເຫິງ ພີ່ນ້ອງເອີຍເນາະ. ຄຸຍກໍບໍ່ໄດ້ຄຸຍ. ບ່ອນລາວຢູ່ເດ້ກໍຍັງບໍ່ເຄີຍໄປ. ແມ່ນ. ບໍ່ເຄີຍໄປເນາະ ລາວຍັງບໍ່ເຄີຍໄປຈັກເທື່ອເລີຍ ພີ່ນ້ອງເນາະ. ຢາກໄປຢ້ຽມຢູ່ບໍ່? ສອງເຖົ້າເພິ່ນ ພີ່ນ້ອງເອີຍເນາະ ພາກັນແຍງຜັກແຍງອັນນ່າ ເຄື່ອງປູກຂອງຝັງເພິ່ນຢູ່ໃດ໋. ອອກເບິດຄູ່ຂຸມບໍ່? ອອກເບິດຄູ່ຂຸມຢູ່ບໍ່ນ້ອງແຕ? ບໍ່ ຍັງລຸ້ນຢູ່ຕິ? ກຳລັງໄດ້ຈັກຂຸມ. ເອົາຝຸ່ນເນາະ ຝຸ່ນ ມີຝຸ່ນບໍ່? ສອງ ສາມ ມີໃຜໂທມາ ຮັບສາຍເດີ ຮັບສາຍເດີ. ກໍຖືວ່າທັງນ້ອງໆເພິ່ນປູກ ພີ່ນ້ອງເອີຍເນາະ ປູກເຄື່ອງປູກຂອງຝັງ. ບໍ່ມີລົດໄປເລີຍ ເຂົາມາເອົາເຮົາໂລດ. ພີ່ນ້ອງເອີຍ ເດີ ທັງເບົາແອນ ທັງເບົາແອນເພິ່ນໂທມາຫຍັງອັນນ່າເນາະ. ມີຫຍັງ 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 ຫ້ວຍ ເວົ້າຄືແປກໆແທ້ນີ້ ຫະ ບໍ່ ຊິພາກັນໄປໃສນີ້ ຫະ? ຊື້ກຸ້ງ. ໄປຊື້ກຸ້ງ ເອົາແລ້ວ ທັງເບົາແອນຊິພາໄປ. ແມ່ນ ແນະນຳ ຊື້ກຸ້ງເພິ່ນວ່າ. ໂອ້ ຄືດີແທ້ເນາະ. ເຮົາບັດຊິເມືອປະແລ້ວບາດນີ້ ໂອ້ຍ ບຸນປາກບໍ່ມີແລ້ວພີ່ນ້ອງເອີຍເນາະ. ບໍ່ເມືອບໍ່ຈິກ. ຮະ ວ່າເນາະເຄີຍເນາະ ເມຍຄິດຮອດຢູ່ເດ້ນ້ອງບອຍເອີຍ ເມຍຄິດຮອດຢູ່ໃດ໋ ກໍຊິວ່າບໍ່ເມືອໄດ້ຈັ່ງໃດລະເນາະ. ເມົາ ວ່າຊິເມົາ ຂັບລົດບໍ່ໄດ້. ໂອ້ໂຫ ແຮງຄັກແບບໃດ ຄັນເວົ້າເລື່ອງເມົານັ້ນ. ພໍດີລາວຊິເມືອບ້ານແລ້ວ. ແມ່ນ ຄັນເວົ້າເລື່ອງເມົານີ້ແຮງຄັກ. ໃຫ້ຕົວນີ້ຈະຄືຍັງບໍ່ໃສ່. ເປັນຜັກເດີພີ່ນ້ອງເດີ ນີ້ນະ ບໍ່ແມ່ນຫຍ້າເດ້ນີ້ ເບ້ຍຜັກກາດເນາະ ແມ່ນບໍ່? ໂອ້ ຄັກເດີນີ້ເດີ ບັດມັນໃຫຍ່ຂຶ້ນມານີ້ພໍດີງາມເດ້ ອັນນີ້ເດ້. ແບບໂຕໃດມັນຖີ່ໆ ແບບມັນເປັນຫຍັງ ມັນກະເອົາໄປບົງເນາະ. ບົງອອກຫັ້ນນະ. ໂອ້ຍ ຄັນສົ້ມ ໂອ້ ໄວອີ່ຫຼີ. ຄັນສົ້ມ ເວົ້າແລ້ວກໍມາປຶບໂລດນີ້. ເອົາ ຜູ້ໃດຊິມີການມີງານຫຍັງກະໄປເນາະ ດີໃຈນຳ ໄດ້ກິນອາຫານແຊບ ໄດ້ກິນຂອງແຊບພີ່ນ້ອງເອີຍເນາະ. ໂອ້ຍ ສັດໂກກໆມາ ປານນັ້ນວ່າ ໂອ້ຍ ຂ້ອຍຊິບໍ່ມາອີກແລ້ວວ່າຊັ້ນ. ວ່າຊິເບິ່ງດູນະ. ບໍ່ແອນ ໃຊ່ວ່າຊິບໍ່ໄດ້ເຂົ້າມາອີກ. ໃຊ່ວ່າເຈົ້າຊິບໍ່ໄດ້ເຂົ້າມາ ເນາະ. ເມືອກິນເຂົ້າ ເມືອກິນເຂົ້າທ່ຽງວ່າຊັ້ນ ທາງນີ້ ມາກິນກັບລູກກັບເມຍ. ນີ້ເຈົ້າວ່າບໍ່ເຂົ້າມາມື້ນີ້ ມື້ອື່ນພຸ້ນຈັ່ງເຂົ້າມາວ່າ. ມີການປ່ຽນແຜນບໍ່? ໂອ້ຍ ເມືອຫອມແກ້ມເມຍຊື່ນໃຈມາຕໍ່ບາດນີ້ເນາະ. ເຮັດໄດ້ຈັກໜ້ອຍ ບ່າວຈິດລາວທ່ຽວເມືອ. ເອົາດີໄດ໋ເນາະ. ບ່າວຈິດຮຽນສູດໄດ໋ຈັກໜ້ອຍນີ້. ຂະໜາດຈັບກ້ອງຫຼັງຍັງຮຽນສູດບ່າວຈິດ ເນາະ. ບ່າວຈິດຊິຮຽນສູດ ຂ້ອຍຊິຮຽນສູດເຈົ້າແລ້ວບາດນີ້. ແຕ່ຮຽນສູດບ່າວແອນນີ້ບໍ່ໄຫວເລີຍພີ່ນ້ອງເນາະ ນ້ຳມັນ ເພື່ອຮອດບ້ານບໍ່ຈິດບໍ່ແຮງເດ້ເນາະ. ແມ່ນບໍ່? ຊິອອກໄປບໍ່? ອອກໄປກັບໃຜນີ້? ກັບນ້ອງບອຍ ກັບນ້ອງບອຍ. ແຕ່ເຂົາບໍ່ໄປໄດ໋. ຄືບໍ່ໄປກັບນ້ອງແຕ? ວ່າມັນບໍ່ໄດ້ຄືເດີ. ບໍ່ຄືບໍ່? ບໍ່ຄື. ມັນກໍຄືອ້າຍກັບນ້ອງຫັ້ນແຫຼ້ວ ຄືຫຍັງຊັ້ນ? ການໃນຄວາມຄິດຂອງເຮົາຫາແມ່ນ. ເອີ ຄືແນມເນາະ. ເຮົາຊິແນມເຮົາບໍ່ງາມ. ບໍ່ ເອີ ຊັ້ນບໍ່? ແມ່ນໆ. ເອີ ອະນາຄົດເຜື່ອໄວ້ໄກໆເດ້. ຜັກບົ້ງບັດເຮົາຫວ່ານບັດຖີ່ໆ. ເອົາຊັ້ນເນາະ. ສຸດແລ້ວແຕ່ວ່າ ສຸດແລ້ວແຕ່ແນວຄິດ. ສຳລັບທາງບໍ່ຈິດກັບນ້ອງໜຸ່ມນີ້ແຫຼະ ບໍ່ຈິດເນາະ. ອັດປະຕູຂຶ້ນໃນລົດກັບນ້ອງໜຸ່ມນີ້ແຫຼະ. ແຕ່ວ່າຄົນອື່ນນີ້ແຫຼ້ວ ເພິ່ນຊິແນມເຮົາ ຄົນບໍ່ງາມ ແທ້ເຮົາກໍງາມຢູ່. ແມ່ນບໍ່? ແມ່ນແຫຼະ. ເອົາ ຊິເອົາ ປູກເປັນແຮງເລີຍ. ປູກເປັນເນາະ. ສຸດແລ້ວແຕ່. ຂ້ອຍຊິໄປກັບນ້ອງບອຍ ໃຫ້ເຈົ້າຖ່າຍຄລິບນ້ອງແຕ. ເອີ ຂ້ອຍກໍວ່າຊິເມືອແລ້ວ ກໍຂ້ອຍຊິບໍ່ໄດ້ພາຈຸອັນນ່າເຈົ້າໄປນະ. ນ້ອງເພິ່ນກໍວ່າ ເອີ ອ້າຍຊິເມືອເດີ ອັນ ອ້າຍຊິເມືອເດີບໍ່ ວ່າຊັ້ນຫັ້ນນະ. ພໍດີແລ້ວ ມັນຮອດເວລາເດ້. ຂ້ອຍກໍຊິບໍ່ໄດ້ເຂົ້າມາແຫຼະ. ອັນນັ້ນຈັ່ງວ່າ ເອົາ ກິນເຜື່ອແດ່ເດີ. ໂດຍ ກິນເຜື່ອແດ່ ກິນເຜື່ອແດ່. ໂດຍ ມັນຄ່ຳແລ້ວນະພີ່ນ້ອງເອີຍເນາະ. ຄັນວ່າມັນຍັງເວັນນີ້ກໍຊິໄດ້ຕູດນຳຢູ່ດອກ. ຕູດອີ່ມເຕີບເລີຍເນາະ. ຊິໄດ້ຕູດນຳຢູ່. ຢາກຄ້າຍໆຄືຫຼາຍບໍ່ຈິດ. ເອີ ເນາະ ບໍ່ເປັນຫຍັງ ບໍ່ເປັນຫຍັງ. ນ້ອງໜຸ່ມເພິ່ນປູກຜັກປູກໝີ່ຄັກພີ່ນ້ອງເອີຍ. ນ້ອງໂອ້ຍເຮົາ ໂອ້ຍເນາະ ມື້ນີ້ບໍ່ໄດ້ເຮັດງານຮອບທ່ຽງ ເຮັດແຕ່ຮອບເຊົ້າ ເອົາອັນນັ້ນລົງພີ່ນ້ອງ ເພາະວ່າວຽກເພິ່ນແດ່ ເພິ່ນອອກໄປຊື້ຫຍັງກໍ ຊື້ສົ່ງ. ເພິ່ນໄດ້ເງິນຈາກທາງອັນນ່າ ບ່າວລາວ ເພິ່ນກໍໄປຊື້ສົ່ງ. ເອີ ລະວັງເດີ ລະວັງໄດ໋. ເດ້ມາ ບຸ້ມລົງໄປເຮັດແນວໃດ? ເອີ ໂອ້ ກຳລັງເວົ້າກິນນີ້ ເວົ້າເພິ່ນບໍ່ເຫັນ ກຳລັງເວົ້ານີ້ບໍ່ເຫັນມາ. ກຳລັງເວົ້າຂວັນເນາະ ກຳລັງເວົ້າພື້ນເພິ່ນເຮີ້ຍ. ເບິ່ງ ໄປຕິດສາວຢູ່ໃສອີກອັນນີ້ເຮີ້ຍ? ບໍ່ ເບິດມື້ເບິດເວັນໄປຕິດສາວຢູ່ຊິໄດ? ເອີ ໂຕ ສະບາຍດີ ສະບາຍດີ. ໃສຄົນໃດ? ຮະ? ຄົນໃດ? ຄົນນີ້ບໍ່? ເອີ ມານີ້ ນ້ອງຫຍັງກໍເຈົ້ານະ? ຕານ. ນ້ອງຕານ. ໂດຍ ເອີ ເປັນຫຍັງກັນ? ບໍ່ໄດ້ເປັນ. ເອີ ເປັນອ້າຍເປັນນ້ອງເນາະ ກະເປັນອ້າຍເປັນນ້ອງແລ້ວ ຊິວ່າເປັນຫຍັງຊະເນາະ. ໂອເຄ ຄ່ອຍໄປຄ່ອຍມາໄດ໋ ຢ່າໃຫ້ຕີນດັງທັນຕີນໜ້າ. ຊິເມືອເລີຍ. ເອີ ບາຍບາຍໄດ້ແມ່. ໂອເຄ ໂອເຄ ກະຊິປະມານນັ້ນແຫຼະພີ່ນ້ອງເອີຍ. ໄດ້ຫຍັງແດ່ແລ້ວນີ້ເຮີ? ເບິ່ງ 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 ຫາ ອ້າງບ່າວແສນດູເຮີ້ຍ. ເຮີ້ຍ ບ່າວແສນ ນ້ອງ ອັນນ່າ ນ້ອງໂອ້ຍ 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 ໄປຊື້ສົ່ງບໍ່? ໃສ ໃສ ເບິ່ງນຳກັນ. ເດັກຊ່າງໄດ້. ອໍ ໄດ້ສົ່ງໃໝ່. ເອີ ເທົ່າໃດນີ້? 230,000. ໃໝ່ເລີຍ ໃໝ່ຂອງປີເລີຍ. ເພິ່ນມີແຕ່ສົ່ງເກົ່າເດ້ພີ່ນ້ອງເອີຍ ສົ່ງຂາໃຫຍ່ເດ້ນີ້ເນາະ. ສົ່ງຂາໃຫຍ່. ເອີ ເອົາ ຖືວ່າແນວນັ້ນແຫຼະພີ່ນ້ອງເອີຍ. ໃນການງານຈົ່ງໄວ້ໃຫ້ເຈົ້າຢູ່ໄດ້ນ້ອງເອີຍ. ວາງໄດ້ລະວ່າບັດນີ້. ໂອເຄ ເອົາໃຫ້ມັນແລ້ວມື້ນີ້ເລີຍເຮົາ. ເອີ ເຮີ ພໍດີໄດ້ບ່າວແອນອອກຈາກຫັ້ນເລີຍ. ຕາມສະບາຍບ່າວແອນ ຕາມສະບາຍ. ແມ່ນໆ ຕາມສະບາຍເລີຍ. ພໍດີມື້ນີ້ພີ່ນ້ອງເນາະ ຖ່າຍຄລິບໃຫ້ພີ່ໃຫ້ນ້ອງເບິ່ງ ທັງອັນນ່າ ນ້ອງບອຍກໍຊິໄດ້ອອກໄປຂ້າງນອກເນາະ ກັບທັງບ່າວແອນ ພີ່ນ້ອງເອີຍເນາະ. ມີຜູ້ຫຼັກຜູ້ໃຫຍ່ເພິ່ນຢາກໃຫ້ກິນຂອງແຊບໆເນາະ ກໍດີໃຈນຳນ້ອງໆເພິ່ນ. ກິນເຜື່ອແດ່ເດີ ມັນຄ່ຳແລ້ວມື້ນີ້ອ້າຍ. ແມ່ນໆ ເອີ ຄັນວ່າມີຕູ້ແຊ່ໄຂ່ນີ້ໄດ້ ຈົ່ງໄວ້ໃຫ້ອ້າຍກໍໄດ້ເນາະ. ເອີ ມັນຄ່ຳແລ້ວພີ່ນ້ອງເອີຍ ຂໍໂທດຂໍອະໄພຫຼາຍໆເນາະ. ເພາະວ່າຊິໄດ້ກັບແຫຼະ ເພາະວ່າ ຄືວ່າແດ່ແຫຼະພີ່ນ້ອງເນາະ. ເວລາມັນ ເອົ້າ ເດີນແຂນໂມງມາມັນ 5 ໂມງແລ້ວພີ່ນ້ອງເນາະ 5 ໂມງແລ້ວ. ບ້ານບໍ່ຈິດກັບບ້ານບໍ່ແອນມັນ ບ້ານບໍ່ແອນຊິໃກ້ກວ່າເນາະ ໃກ້ກວ່າບ້ານບໍ່ຈິດແດ່ພີ່ນ້ອງເດີເນາະ. ອ່ະ ພີ່ນ້ອງເອີຍເນາະ ເອົາ ຈັດການ ຈັດການ ເດີນທາງປອດໄພເດີນ້ອງໆເດີ. ເດີນທາງປອດໄພ. ທັງນ້ອງໂອ້ຍກຳລັງ ສະບາຍດີ ຕາ ສະບາຍດີ ສະບາຍດີ. ເຮົານັ່ງຄຸຍກັນກ່ອນ ນັ່ງຄຸຍກັນກ່ອນ. ກິນກ່ອນເນາະ. ໄຄແດ່ລະວ່າເຈັບຫົວນະ? ໂດຍ ໄຄແດ່ແຫຼະພີ່ນ້ອງເອີຍເນາະ. ແລະການງານ ເວລາເຮັດນະ ບໍ່ໃສ່ໝວກໃສ່ກຸບ. ເຮັດອີ່ສັງເດບາດ ກິນເຂົ້າແລງ. ສະບາຍດີ ສະບາຍດີ. ກິນໝີ່ ບໍ່ແສນເພິ່ນຊື້ມາຕ້ອນພີ່ນ້ອງເອີຍເນາະ. ກິນກ່ອນເພິ່ນໄດ໋ພີ່ນ້ອງເອີຍເນາະ ບໍ່ເປັນຫຍັງດອກ. ເພິ່ນຊື້ມາຕ້ອນ ເພິ່ນມາໃຫ້ເຈົ້າກິນ ເຈົ້າບໍ່ຢູ່ເດ້. ກິນແລ້ວຈັ່ງອັນອອກເຮັດງານອີກບໍ່? ແມ່ນ ອອກກຳລັງກາຍອີກຊ່ວງແລງເນາະ. ເບິ່ງໄປ ເບິ່ງໄປ ເບິ່ງໄປ. ດິນ ອັນນີ້ຊື້ມາໃໝ່ໄດ໋ນີ້ເນາະ ບ່ອນຕັ້ງອັນນ່າ ຖ້ວຍຕັ້ງບ່ວງ. ເບິ່ງໄປພີ່ນ້ອງເອີຍເນາະ. ກະຮອບຄ່ຳ ທັງນ້ອງເພິ່ນກະ ບໍ່ຈິດກະເຫັນນ້ອງເພິ່ນບໍ່ສະບາຍກະຕົນກະໂຕແດ່ພີ່ນ້ອງເນາະ. ກະເລີຍວ່າ ເອົ້າ ໃຫ້ນ້ອງເພິ່ນພັກຜ່ອນໃຫ້ພຽງພໍ. ເທໃສ່ເລີຍນະ ເທໃສ່ໂລດ ເປັນຫຍັງນ້ອງ? ມັນບໍ່ລົ້ນເນາະ ບໍ່ລົ້ນດອກ. ຮະ? ລົ້ນນະ ລົ້ນບໍ່? ລອງເບິ່ງ ກະວ່າມັນອັນນັ້ນຫຼາຍແລ້ວກະບໍ່ເທເບິດ. ຊຶບ ໂອ້ ໄດ້ແລ້ວ ໄດ້ແລ້ວ ນີ້ໄດ້ເລື່ອງພີ່ນ້ອງເອີຍເນາະ. ເຄື່ອງປຸງເດ້ ບໍ່ໄດ້ມີບໍ່ເຄື່ອງປຸງນະ? ເອົາ ໄປເອົາມາ ເອົາມາ. ກະທັງຊ່າງເນາະ ທັງເຮືອນບ່າວບໍລິນີ້ ກຳລັງດຳເນີນການນີ້ ເຂົາເຈົ້າເມືອແລ້ວພີ່ນ້ອງເອີຍເນາະ ເມືອແລ້ວ. ແຕ່ວ່າເຮືອນງາມ ເຮືອນງາມທາງເພິ່ນກໍໄດ້ພີ່ນ້ອງເດີເນາະ ເຮືອນຈົບເຮືອນງາມ. ຊິເປັນແນວໃດກໍລໍຕິດຕາມຮັບຊົມເບິ່ງ. ມື້ນີ້ທາງບໍ່ຈິດກໍໄປອັນນັ້ນພີ່ນ້ອງເນາະ ໄປຖາມເບິ່ງ ໄປຖາມເບິ່ງເລື່ອງແຮ່ຊາຍແດ່. ແຮ່ຊາຍແຫຼະ ເຂົາເຈົ້າບໍ່ທັນເອົາມາແຫຼະ ມັນເປັນແບບວ່າອັນນັ້ນພີ່ນ້ອງເອີຍເນາະ ມື້ວັນສິນມື້ວັນພະ ມື້ວັນສິນມື້ວັນພະແຫຼະ ເຂົາປິດນະ ວ່າໃດກໍໄດ້. ເບິ່ງເດີ ຄ່ອຍໄປຄ່ອຍມາເດີ. ຢ່າໃຫ້ຕີນດັງແທນຕົວໜ້າ ຄ່ອຍໄປຄ່ອຍມາ ຢ່າໃຫ້ລົດໃຫຍ່ແຊງເດີ. ພີ່ນ້ອງເອີຍເນາະ ສະແດງວ່າໂຊກດີຮອບຄ່ຳໄດ໋ມື້ນີ້ເນາະ ຮອບຄ່ຳ. ທາງນ້ອງໂອ້ຍກໍຊິໄດ້ກິນກຸ້ງບໍ່ນີ້? ໄດ້ກິນນຳກັນນີ້ແຫຼະເນາະ. ອັນນີ້ກໍຖ້າພີ່ນ້ອງເອີຍເນາະ ກິນ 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 ກິນ. ເອົາ ພີ່ນ້ອງເອີຍ ເບິ່ງໄປ ເບິ່ງໄປນຳກັນຊີ້ແຫຼະ. ມັນຄ່ອຍຄ່ຳຍາມແລງມາແລ້ວ. ບໍ່ ໂອ້ຍ ໄປຊື້ເກີບບໍ່ກີ້ນີ້ນະ? ຊື້ສົ່ງ ຊື້ສົ່ງ. ເກີບບໍ່ ເງິນບໍ່ພໍ. ເກີບເງິນຍັງບໍ່ພໍ. ໂດຍ. ໂອ້ ຊົນເຜົ່າໄປກ່ອນ. ແມ່ນ. ພຸ້ນແຫຼະພີ່ນ້ອງເອີຍເນາະ. ເບີຫຍັງ ເຈົ້າໃສ່ເບີຫຍັງ? 9 ກໍໄດ້ ຄື 9 ເຄິ່ງກໍໄດ້. 9 ເຄິ່ງກໍໄດ້ບໍ່? ໂດຍ. ແລ້ວຄັນວ່າມາມື້ອື່ນພີ່ນ້ອງເນາະ ຄັນວ່າບໍ່ຈິດນັ້ນນະ ໄດ້ມາທັນໃດ ຢ້ານວ່າໄປວຽກແດ່ພີ່ນ້ອງເນາະ. ຄັນວ່ານັ້ນກໍຊິຊື້ມາໃຫ້ພີ່ນ້ອງເດີ. ກິນເບິ່ງ ປຸງ ປຸງໃຫ້ມັນອັນນັ້ນພີ່ນ້ອງເອີຍເນາະ. ກິນໃຫ້ມັນອີ່ມ ແລ້ວເຮົາຈຶ່ງບຸກວຽກບຸກງານເຮົາຕໍ່. ຄືຊິແລ້ວຢູ່ດອກ ນ້ອງໂອ້ຍເພິ່ນ ອັນນັ້ນເດ້ ທີມງານເຮົາເຮັດຖ້າເດ້ນ້ອງເອີຍ ເຮັດຖ້າຊິເຕັມເລີຍໃດ໋. ຈົ່ງໄວ້ໃຫ້ເຈົ້າເຮັດກ່ອນວ່າ ຢ້ານວ່າຕື່ນຂຶ້ນມາ ນ້ອຍໃຈ ນ້ອຍໃຈເດ້ເນາະ ວ່າຊັ້ນ. ໂອ້ຍ ຂ້ອຍຍັງບໍ່ໄດ້ເຮັດແລ້ວ ວ່າຊັ້ນນະ. ບໍ່ແສນໄດ້ຊາເຫັນ ຮະ ເພິ່ນໄດ້ເຮັດບໍ່ ບໍ່ແສນ ປະມານສີ່ຫ້າສ່ວນ. ເອົາເດີ ໂທລະສັບໃຜເດີ. ພຸ້ນບໍ່? ເພິ່ນມີ ດຽວຂ້ອຍໄປເລາະເບິ່ງເຮືອນແມ່ຕູ້ແກ້ວກ່ອນ ຕູ້ແກ້ວນະ. ລໍເບິ່ງ ລໍເບິ່ງ ລໍເບິ່ງ. ຄືວ່າແຫຼະພີ່ນ້ອງເອີຍເນາະ. ສະບາຍດີ. ກິນເບິ່ງ ກິນໄປ ກິນໄປ ຄຸຍໄປພີ່ນ້ອງເອີຍ. ນ້ອງອຸ້ຍເອີຍເນາະ ງາມບໍ່? ມາຢູ່ນຳຂ້ານ້ອງແຕມານີ້ ໄດ້ຄຸຍນຳພໍ່ຈັກເທື່ອແລ້ວນ້ອງ? ບໍ່. ໂອ້ ຍັງບໍ່ໄດ້ຄຸຍກັບພໍ່ຈັກດີ້ເລີຍບໍ່ນີ້? ໂອ້ ເອົາເນາະ ບໍ່ໄດ້ເຫັນພໍ່ກໍແຕ່ເຫິງພີ່ນ້ອງເອີຍເນາະ. ຄຸຍກໍບໍ່ໄດ້ຄຸຍ ບ່ອນລາວຢູ່ເດ້ກໍຍັງບໍ່ເຄີຍໄປ. ແມ່ນ. ບໍ່ເຄີຍໄປເນາະ ລາວຍັງບໍ່ເຄີຍໄປຈັກເທື່ອເລີຍພີ່ນ້ອງເນາະ. ຢາກໄປຢ້ຽມຢູ່ບໍ່? ບໍ່. ຜູ້ໃດ ເລື່ອງໄປຢ້ຽມນີ້ ບາດໂອກາດເວລາມັນໄດ້ເນາະ. ໂອກາດເວລາມັນໄດ້ ຊ່ວງນີ້ຍັງບໍ່ທັນໄດ້ພ້ອມນະພີ່ນ້ອງເອີຍເນາະ. ດຽວໃຫ້ມັນອັນນັ້ນກ່ອນພີ່ນ້ອງເອີຍເນາະ ດຽວໃຫ້ມັນລົງຕົວກວ່ານີ້ກ່ອນເນາະ. ສະບາຍດີ. ສະບາຍດີ ມາສະບາຍດີ. ສະບາຍດີເດີ. ກິນຫຍັງອະ? ໝີ່. ກິນໝີ່. ໂດຍ. ກິນໝີ່ລະແຊບບໍ່? ແຊບຢູ່. ແຊບຫຼາຍບໍ່? ແຊບຫຼາຍລະກິນເຍີະໆເດີ. ແມ່ນບໍ່ເນາະບາດນີ້? ໄປນຳກັນເລື້ອຍໆເນາະ. ພີ່ນ້ອງເອີຍ ໃຫ້ນ້ອງເພິ່ນເຕີມພະລັງ. ຈັ່ງໃດນີ້? ປິດທ້າຍດ້ວຍນ້ອງໂອ້ຍ. ໂອ້. ປິດທ້າຍດ້ວຍນ້ອງໂອ້ຍ. ໄປໃສມາກິນນີ້ ຄືຫິ້ວຕະລອງຕະແລງຕະແລງຕະແລງມາກິນນີ້? ກຳລັງໄປ ມາຊື້ສົ້ງ ຊື້ສົ້ງ. ເອົາສົ້ງມາອ້າງຊື່ນະ. ໂອ້ ນີ້ເນາະ ໄປນຳຜູ້ສາວກໍຜູ້ສາວນະເຮີ້ຍ. ເນາະ. ໄປກັບແຟນມາຈັກບໍ່? ໄປກັບແຟນມາຈັກ. ແຕ່ວ່າສົ້ງເລີຍເນາະ. ເຫັນຊ້ອນທ້າຍແຕ່ນເຕັ້ນໄວ້ຢູ່ຕິ. ເປັນຈັ່ງໃດກໍວ່າຢາກມີຄອບມີຄົວຢູ່ບໍ່? ຖາມເນາະ ວ່າໄດ້ກໍຖາມແບບຈິງຈັງດີ. ຊິຫັນໃຈໃຫຍ່ໆດອກເດີ. ເອົາໄປຈິງຈັງ. ຖາມແບບຈິງຈັງເດ້ ເຈົ້າກໍຕອບແບບຈິງຈັງເດ້ ເຈົ້າກໍຢາກມີຢູ່ ແຕ່ວ່າຍັງບໍ່ພ້ອມ ປືດ. ເຕັມໜ້າບໍ່ຈິດເນາະ. ເອົາໂຕເຮົາໃຫ້ລອດກ່ອນເນາະນ້ອງເນາະ. ແມ່ນ. ເອົາໂຕເຮົາໃຫ້ລອດກ່ອນ. ອັນນີ້ຄືເວົ້າຫຍອກເວົ້າຫົວກັນພີ່ນ້ອງເອີຍເນາະ. ໂດຍ ບໍ່ໄດ້ຫົວພີ່ນ້ອງເອີຍເນາະ. ແຕ່ວ່າ ເປັນເດ້ ອັນນ້ອງເຈັບໄຂ້ແລ້ວບໍ່? ເຈັບຫົວນະ ຄືວ່າມື້ເຊົ້ານີ້ວ່າເຈັບຫົວວ່າຊັ້ນ. ໄຄແນ່ເນາະ. ໄຄແນ່ແລ້ວ ໄຄແນ່ແລ້ວ. ກິນ ກິນ ກິນໂລດ ກິນໂລດ. ກິນໄປນຳ ຕາມສະບາຍ. ກິນແລ້ວພີ່ນ້ອງ ພາກັນກິນເສັ້ນນີ້ແຫຼະ ທາງບໍ່ຈິດກ່ອນຊິເຂົ້າມາກໍໄດ້. ເຂົ້າມາ ກິນໝີ່ ກິນໝີ່ຄືກັນ. ມີແຕ່ເດັກເສັ້ນນະເຮົາຊຸມື້ນີ້ເນາະ. ວານນີ້ເດັກເສັ້ນ ວານນີ້ກໍເສັ້ນກັບເສັ້ນພີ່ນ້ອງເອີຍເນາະ. ເປັນເດັກເສັ້ນ ກິນເສັ້ນ. ອັນນີ້ບໍ່ແອນບໍ່ຊື້ມານີ້ນ້ອງ ຫຼືວ່າໄປຊື້ເອງບໍ່? ເອີ. ອັນນີ້ແຫຼະ ອັນນີ້ບ່ອນຊັ້ນບ້ານຂອງ ຊັ້ນວ່າ ບ່າວນັ້ນຕິ. ຮະ? ບ່າວຫຍັງວະ? ບ່າວບອດບໍ່ ຄືວ່າ ແມ່ນ. ໂອ້ ໂອ້ ທາງບ່າວບອດ ທາງບ່າວບອດ. ບ່າວແສນເພິ່ນມີແນວເດ້ນີ້ ຄຸຍກັນກັບແມ່ຕູ້ແກ້ວນີ້ ຢ້ານມີຢູ່. ບ່າວແສນເພິ່ນເວົ້າແນວໃດ ວ່າມີແນວຊິຄຸຍກັບເຈົ້າບໍ່ ລາວເວົ້ານະ? ໂດຍ. ຄືຫຍັງເດ້? ຂ້ອຍຮູ້ຢູ່ ແຕ່ວ່າຂ້ອຍບໍ່ປາກ. ມີບໍ່? ຂ້ອຍບໍ່ສາມາດເວົ້າໄດ້ບໍ່? ຂ້ອຍກໍບໍ່ສາມາດເວົ້າໄດ້ ແຕ່ວ່າໃຫ້ນ້ອງເພິ່ນລຸ້ນເອົາເອງ. ເອີ. ແຕ່ຮູ້ວ່າມີຂ່າວດີ. ເຮີ ບາດນີ້ ຂ່າວດີຈັກຊັ້ນບາດນີ້ເຮີ້ຍ. ມື້ເຊົ້ານີ້ກໍຊັ້ນໜຶ່ງເດ້ນີ້. ໂຊກໃຫຍ່ລົ້ນທັບ ເມັດຕິ່ງຄີງບໍ່ໄດ້ເລີຍພີ່ນ້ອງ. ເອົ້າ ເອົາໄປ ໝູສາມຊັ້ນບໍ່ຈັກ. ເອົາໝູສາມຊັ້ນບໍ່ເນາະ? ໝູສາມຊັ້ນບໍ່ຈັກ. ທາງແມ່ຕູ້ແລ້ວກໍໄດ້ຮັບຂ່າວດີຄືກັນ. ອ້າວ ແຕ່ວ່າບໍ່ແມ່ນຫຍັງ ກໍຕ້ອງເຂົ້າໄປເບິ່ງໃນຄລິບທາງຂອງບ່າວແສນ. ລາຍຕໍ່ໄປຕ້ອງເປັນບ່າວຈິດແຫຼະ ຂ່າວດີນີ້. ບ່າວແສນເອີຍເນາະ. ກໍຕ້ອງຖ້າທາງບ່າວແສນເພິ່ນໄດ້ມອບພຸ້ນແຫຼະພີ່ນ້ອງເອີຍ. ໄດ້ບອກໄດ້ຫຍັງພຸ້ນແຫຼະ ໄດ້ບອກໄດ້ວ່າເນາະ. ແມ່ນ ກໍລອລຸ້ນນຳກັນພີ່ນ້ອງເອີຍເນາະ. ເອີ ກໍຄືວ່າ ແຕ່ກ່ອນຊິໄດ້ຮັບຂ່າວດີ ຕ້ອງໄດ້ອອກແຮງງານຊະກ່ອນເດ້. ພໍລຸ້ນກັບຂ່າວເດ້ເນາະ. ເຮົາ ບໍ່ ເຮົາກໍຊິອອກແຮງງານຄືກັນເນາະ. ແບ່ງເດ້ ມີສ່ວນແບ່ງເດີ ແບ່ງນຳກັນເຮົາ ແບ່ງນຳກັນ ແບ່ງນຳກັນ. ໂອ້ ບໍ່ຕ້ອງຟ້າວ ເຮັດນຳກັນເນາະ. ເນາະ ມັນຕ້ອງແນວນັ້ນຢູ່ແລ້ວເນາະ. ແມ່ນ. ບໍ່ຕ້ອງຟ້າວກິນເດ້ນ້ອງ ໄດ້ສະໝັກ. ໂຢ ຟ້າວກິນ ຟ້າວໄດ້ຮັບຂ່າວດີແລ້ວບໍ່ເນາະ. ແມ່ນ. ເອີ ມັນຕ້ອງແນວນັ້ນເດ້ພີ່ນ້ອງເອີຍ. ໃຫ້ກິນຊ່ວຍບໍ່? ເງິນເດ້. ນັ້ນແຫຼະ ບໍ່ຢູ່ເຫງົາເບິດມື້ ບໍ່ຢູ່ເຫິງບໍ່ໄດ້ ນ້ອງເພິ່ນຊິຊ່ວງ ນ້ອງເພິ່ນຊິໄຄນີ້ບໍ່ ໜຶ່ງ ຄືນ້ອງເພິ່ນພັກຜ່ອນບໍ່ພຽງພໍ ມັນປວດຫົວ ມັນບໍ່ແມ່ນວ່າຖືກຄິງໄຂ້ແນວນັ້ນແນວນີ້ນະ ພີ່ນ້ອງນະ ພັກຜ່ອນບໍ່ພຽງພໍ ປວດຫົວນະ ແລ້ວມັນປວດຫົວ. ອໍ ກິນຫຍັງເຮີ້ຍນີ້? ອໍ ສະບາຍດີ. ຂອບໃຈເດີ ນ້ອງອັນນ່າ ໂອ້ຍ ຂອບໃຈເພິ່ນແດ່. ບໍ່ແສນໄດ້ຊື້ ໃຫ້ຊື້ມາໃຫ້ນີ້. ຍັງຄືໄດ້ຍິນວ່າບໍ່ແສນບໍ່? ຂອບໃຈຫຼາຍເດີ. ບໍ່ ບໍ່ ບໍ່ຈິດວ່າຊິສວມລອຍຢູ່ກິນ. ເອີ ສວມລອຍອີກແລ້ວ ວ່າຊິສວມລອຍວ່າບໍ່ຈິດເອງນີ້ແຫຼະວ່າຊັ້ນ. ສະບາຍດີເດີເນາະ ສະບາຍດີເດີເນາະ. ຊິປັບໃໝບໍ່ແສນບໍ່ມື້ນີ້? ນີ້ກໍສວມບໍ່ແຮງນະ ຍັງມາສວມຢູ່ນີ້ ແມ່ນຫວາ? ເນາະ ວ່າຈັ່ງນີ້ ມັນຄືຊິເລື່ອຍຕິຫວາ. ວານນີ້ກໍສວມນ້ຳເນາະ ວານນີ້ເນາະ. ຕົກຕຸ້ຍເນາະ. ເອົາຈອບ ຕົກຂຸມມັນຫ້ອງນ້ຳຢູ່. ເອົາ ກິນອີ່ມເດີ. ກິນນຳຄຸຍນຳ ໃຫ້ FC ເພິ່ນເບິ່ງນີ້ແຫຼະ ຊິໄດ້. ມື້ແລງນີ້ຊິນອນຢູ່ໃສຊະ ມື້ແລງນີ້? ນອນໝ່ອງເກົ່າແຫຼະ ນອນໝ່ອງເກົ່າ. ເພິ່ນກໍບອກຢູ່ເດ້ເນາະ ໂອ້ ຢູ່ຖ້າແບບວ່າເພິ່ນປະກາດຂາຍໄດ້ ມີຄົນ ມີຊື້ ມາຊື້ ແລ້ວຈັ່ງ ເຖິງຊິບໍ່ໄລ່ກໍຕ້ອງໄດ້ ຮຸບອອກມາ ຫັ້ນຢູ່ແລ້ວ. ເວົ້າຂໍອະນຸຍາດນຳ FC ເພິ່ນກໍບອກວ່າ ບໍ່ຈິດເອີຍ ວ່າຊັ້ນເນາະ ເລື່ອງເຮືອນເລື່ອງຊານນະ ເພິ່ນເຫັນເດ້ ເພິ່ນເຫັນໃນຄລິບນະ. ໂດຍ ໂອ້ 5-6 ພັນເນາະ ເຮົາກໍເວົ້າວ່າ ໂອ້ 7,000 ເດ້ເພິ່ນ ມີເງິນມີຄຳກໍຊື້ແຫຼະ ເພິ່ນວ່າ 7,000. ເພິ່ນວ່າຕໍ່ໄດ້ກໍລົງແບບ 7,000 6,000 ນີ້. FC ເພິ່ນວ່າເນາະ ບໍ່ຕ້ອງອັນນັ້ນກໍຢ່າ ວ່າຊັ້ນ ອັນນ່າ ສົມທົບ ອັນນ່າ ຊື້ໃຫ້ນ້ອງເພິ່ນຊະ ວ່າຊັ້ນນະ ກໍບາບນ້ອງເພິ່ນ. ເຮົາກໍເວົ້າບໍ່ໄດ້ພີ່ນ້ອງເນາະ ມີແຕ່ໃຫ້ FC ຫຼືວ່າຜູ້ຫຼັກຜູ້ໃຫຍ່ພິຈາລະນາເບິ່ງເອງ. ບໍ່ຈິດນະ ບໍ່ໄດ້ມີຫຍັງຫຼາຍດອກກັບທາງທີມງານເຮົານະ ສຸດແລ້ວແຕ່ເນາະ ສຸດແລ້ວແຕ່ຜູ້ຫຼັກຜູ້ໃຫຍ່ເພິ່ນຊິຄິດເຫັນ ບອກແບບໃດກໍເຮັດແບບນັ້ນ. ຄືຕາມຈຸດປະສົງເນາະ ຕາມຜູ້ຫຼັກຜູ້ໃຫຍ່ພີ່ນ້ອງເອີຍ. ເບິ່ງໄປ ເບິ່ງໄປ ເອົາ ເບິ່ງໄປພີ່ນ້ອງເນາະ ຄືຊິປະມານນີ້ແຫຼະ. ດຽວເຮົາຊິໄດ້ພາກັນອອກແຮງງານຮອບຄ່ຳ ແລ້ວກໍຊິໄດ້ ອັນນ່າ ເມືອຫັ້ນແຫຼະພີ່ນ້ອງເດີ. ໃກ້ແລ້ວ ຍັງໜ້ອຍດຽວໜຶ່ງນະພີ່ນ້ອງເນາະ. ໃຫ້ນ້ອງເພິ່ນຈັດການ ຈັ່ງໃດກໍໄດ້. ຫຍັງນະ? ແມ່ນຫຍັງ? ກິນແນວໃດ? ເຮົາແລ້ວແລ້ວໃດ. ໂດຍ ພີ່ນ້ອງເອີຍ ເອົາ ສຳລັບຄລິບນີ້ກໍໄດ້ ຊິປະມານນີ້ເນາະ FC ຂໍກ່າວຄຳວ່າສະບາຍດີ ສະບາຍດີເດີພີ່ນ້ອງເດີ.